ອອກທີວີພຸ້ນ ພໍ່ໃຫຍ່. ອອກໂທລະທັດຊ່ອງ 7 ພຸ້ນ ພໍ່ໃຫຍ່. ໄປເວກນີ້ກໍຊວນກັນໄປນຳບໍ່ ພໍ່ໃຫຍ່? ພາເຮົາໄປເບິ່ງປະຕູໄຊເດີ. ຮະ? ເພິ່ນຫົວຈະສະໝັກໄວ້ເນາະ ໄວ້ ເຈັບເນາະໄປ. ແລ້ວວ່າມາແລ້ວ ຫົວແລ້ວ ພໍ່ໃຫຍ່ບໍ່ຫົວບໍ່ ພໍ່ໃຫຍ່? ໂອ້ ພໍ່ໃຫຍ່ບໍ່ຫົວເດ້ ພໍ່ໃຫຍ່. ພໍ່ໃຫຍ່ອົດ ຄົນໃຈແຂງໃດ ພໍ່ໃຫຍ່ໃດ. ເອົາຊ່ອງ 7 ຜູ້ອອກ. ເອົາຊ່ອງ 7. ນີ້ ໃນໆນີ້ກໍມີແຫຼະ. ປ້າ ເພິ່ນເພິ່ນແພງລູກເນາະ ພໍ່ໃຫຍ່ເພິ່ນ. ໂອ້ ໝໍນີ້ ເພິ່ນແພງລູກເພິ່ນໄດ້ ພໍ່ໃຫຍ່. ມີເງິນໄດ໋ ມັນກໍດີນີ້ ເຫັນບໍ່ນີ້ ໃສ່ຖົງນີ້ເດີ ເມືອຊື້ຂະໜົມ. ແຕ່ວ່າເອື້ອຍເພິ່ນຊິເອົາໃຫ້ອີກ 2000 ເມື່ອກີ້ເອົາໃຫ້ເພິ່ນນະແມ່. ເອົາໃຫ້ຫຼານນະແມ່ ພໍໄດ້ໄປຊື້ຂະໜົມຫາ. ຊື້ຂະໜົມເນາະ. ຂະໜົມນຳທາງເດີລູກເດີ. ເມືອນຳແມ່ຕູ້ ອັນເດ ອັນເດ ຂອບໃຈຊັ້ນ. ເມືອບໍ່ ເມືອຢູ່ນຳຂ້ອຍ. ນີ້ໆໆ ປະນີ້ນະ ນີ້ ໄດ້ ເມືອຢູ່ໄປຫຍັງ? ເນາະ ເມືອບໍ່ ເມືອຢູ່ນຳຂ້ອຍ. ຢູ່ດີມີແຮງເດີຊັ້ນ. ກັບບໍ່? ເມືອບໍ່ ເມືອຢູ່ນຳເອື້ອຍ ບໍ່ເມືອ. ລາວກໍຢູ່ນຳພໍ່ລາວພຸ້ນແຫຼະ. ຫາຢູ່ນຳພໍ່ນຳແມ່. ມາ ມາລູກ ມາ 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 ພໍ່ຊິໃສ່ຖົງໃຫ້. ຂອບໃຈເດີຊັ້ນແມ່. ອໍ ແມ່ ຂອບໃຈເດີຊັ້ນ. ກິນໄດ້ໄໝ? ໂອ້ຍ ເຈົ້າກໍມີເປັນເບື່ອແລ້ວ ທີຫຼັງເພິ່ນໄດ້. ອີໜູມັນມີເງິນໄດ໋ນີ້ໄດ ໋. ບໍ່ແລ ບໍ່ໄດ້ຍາກເດ້ ຢາກເຂົ້າແລ້ວປຸບປັບເລີຍ. ເອົາແມ່ ເອົາແມ່ ກິນ ມາ ພໍ່ໃຫຍ່ເອົາມາລອງດູ ພໍ່ໃຫຍ່. ໝາກມ່ວງພໍ່ໃຫຍ່ເອົາມາລອງເບິ່ງດູນະ ຄືຊິແຊບຄັກແທ້. ເອົາໄປພຸ້ນລະ ມັນກໍເບິດຢູ່ນຳໝາກມ່ວງເດ້ ຍາມໝາກມ່ວງ. ຈັກໜ້ອຍອັນເດືອນ 7 ເດືອນ 8 ບໍ່ໄດ້ມີເດ້. ແມ່ນບໍ່ພໍ່ໃຫຍ່? ເອົາໝາກມ່ວງໄດ້ເບິດໄດ໋ ມັນຮ່ວງເບິດໄດ໋. ຄືເປັນອັນນັ້ນເນາະ. ເອົາແລ້ວ ມັນເປັນອັນນັ້ນເດີ ໝາກມ່ວງນີ້. ໂອ້ ໂອ້ ໂອ້. ມີເຟສ ໝາກມ່ວງແທນ. ນີ້ ກຳໄລ ກຳໄລຂ້ອຍເວົ້າແລ້ວ. ໂອ້ ໂອ້ ໂອ້. ກຳໄລຊີວິດບໍ່? ກຳໄລຊີວິດແລ້ວນີ້. ນີ້ເອື້ອຍ ຫຍັບເຂົ້າມາ ມານັ່ງເທິງພີ້ເອື້ອຍ. ນີ້ແຫຼະ ຊິເອົາອັນເງິນມາໃຫ້ຂ້ອຍນະ ມາຢູ່ທາງເຮົາພີ້ຊ້ຳນີ້ ແຮງບໍ່ໄດ້ເວົ້າແລ້ວ. ໂອ້ ເອົາໂລດແຫຼະ. ແມ່ນແລ້ວພໍ່ໃຫຍ່ ກຳໄລຊີວິດແລ້ວ. 50 ລ້ານ. 50 ລ້ານ ປະຫານໃຈບໍ່ພໍ່ໃຫຍ່? ຕາຍວ່າຊັ້ນ. ແທນແມ່ມັນໂລດແຫຼະ. ຂ້ອຍແຕ່ງແມ່ມັນກໍ 50 ລ້ານ ງົວເປັນງົວຕາຍ. ຄຳເດ້ບັດນີ້ ຄຳ 2 ບາດ. ຄຳອີກ 2 ບາດ. ເອົາມາໂລດແຫຼະ ໄວ້ໄປຫຍັງເນາະລູກ. ໂຕນີ້ ນີ້ໃນຄໍອີຫຼ້ານີ້ກໍ 2 ບາດພຸ້ນເດ້ນີ້ໄດ໋. ອໍ ຄືມັນຫຼາຍເນາະພໍ່ໃຫຍ່. ຫຼາຍບາດອີ່ຫຼີເດ້ ສະໄດ໋. ປາດໂທ້ ສົ້ມແມ່ນບໍ່? ຄັກຂະໜາດ. ໂອ້ ບໍ່ ຊ່ຳນີ້ ຊ່ຳນີ້ບໍ່ສົ້ມປານໃດ ກິນມັນ ກິນມັນຊ່ຳນີ້. ຄົນບໍ່ເອົາໝາກມ່ວງອັນນັ້ນຫັ້ນ ໝາກມ່ວງໃນຫັ້ນ ໝາກມ່ວງໂຕນນະ ຊ່ຳມັນເຫີມຊ່ຳນີ້ ໂອ້ຍ ກິນຈັບຄັບປານຫຍັງມັນມັນ. ບໍ່ໄດ້ຢາມຕານຳເນາະ. ອັນນີ້ບໍ່ນັ້ນ ນີ້ໝາກມ່ວງ ນີ້ໝາກມ່ວງປູກຢູ່ ເດ້ ປູກມັນ ບໍ່ໄດ້ໃສ່ນ້ຳຕານເບີຍ. ນີ້ແຫຼະ ບໍ່ເຫັນ ຈັກແລ້ວ. ອໍ ນ້ຳຕານໄຫຼຍາວແລ້ວພໍ່ໃຫຍ່. ຂ້ອຍຈະບໍ່ກິນ ໃນຕູ້ພໍ່ໃຫຍ່ເດ້. ໝາກມ່ວງບໍ່ ມາກິນສົ້ມນີ້ຢ່າໂລດ. ໝາກມ່ວງນີ້ແຊບເນາະ. ຍາມມັນເຫີມ ມັນກິນແລ້ວມັນມັນ. ພໍ່ໃຫຍ່ຈະຜົມບໍ່ຮູ້ເລີຍ. ຍາວແລ້ວຜົມມັນໄດ້ ເນາະ ແມ່ກໍຍັງຜົມຍາວເນາະ. ບັດໃຫ້ເມືອນຳແມ່ເຖົ້າມື້ອື່ນນີ້ ບັດແຕ່ເຮົາມາແຕ່ພຸ້ນແລ້ວກໍເມືອເອົາເຂົາແລ້ວ. ຄິດຮອດເຂົາເນາະ. ເອົາແລ້ວ ບໍ່ໄດ້ໃຫ້ຢູ່ໄດ໋ນຳແມ່ເຖົ້າ ເອົາມາຢູ່ພີ້ໄດ໋. ຢ້ານແມ່ຄິດຮອດເນາະ. ໂຍ ເຖິງແມ່ກໍເຖິງຕົວເອງນີ້ແຫຼະ ຢາກໄດ້ເດັກນ້ອຍ ຊັ້ນກໍບໍ່ສັ່ງໃຫ້ເຂົາຫາມາໃຫ້ແລ້ວ. ເດັກນ້ອຍນີ້. ໂຕ ແມ່ພີ່ນ້ອງເອີຍ ຄັກເລື່ອງມ່ວງພໍ່ໃຫຍ່. ອຸບົນອຸເວັນພຸ້ນ ສັ່ງໃຫ້ເຂົາຫາມາໃຫ້. ໄດ້ຊ່ຳນີ້ມີແຮງເດ້ນີ້ ໄດ້ແມ່ຍິງ. ຄັກຂະໜາດມ່ວງເພິ່ນປາດເນາະ. ກິນແລ້ວ. ເຈັບທ້ອງ. ຄັບ ເຈັບທ້ອງພຸ້ນ. ເປັນໄປຊະ. ເຈົ້ານັ້ນມາຊ້າໂພດ. ອັນນີ້ແຫຼະມັນດີ ເວົ້າແລ້ວເອີຍ. ເບິ່ງນ້ຳເບິ່ງໄຟເຮົາກໍບໍ່ໄດ້ເບິ່ງ. ໄດ້ຄົນມາສະບາຍເລີຍນີ້. ໂອ້ ລູກ ແກະເອົາ ແກະເອົາ ແກະເອົາໜຶ່ງ ໄປ ເອົານ້ຳເຢັນກ່ອນຈັກບາດ. ແກະເອົາໜຶ່ງ ບໍ່ ມາ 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 ພໍ່ຊິແກະໃຫ້. ເອື້ອຍເພິ່ນອາຍບໍ່? ເພິ່ນບໍ່ກ້າເຂົ້າບໍ່ ພໍ່ໃຫຍ່ບໍ່? ໃຜ? ບໍ່ ຄືບໍ່ເອີ້ນເພິ່ນເຂົ້າໄປນັ່ງນຳພໍ່ໃຫຍ່? ຈັກ ຈັກ ເພິ່ນບໍ່ກິນ. ລູກ ກິນຫຼາຍໆໄດ້. ເພິ່ນມີເຄີຍເຮັດຈັກເທື່ອ. ເພິ່ນບໍ່ກ້າເຂົ້າເພິ່ນນະ. ຊິເປັນຫຍັງເນາະພໍ່ໃຫຍ່ເນາະ? ພໍ່ໃຫຍ່ແຮ່ງອອກເທົ່າໃດເທື່ອເນາະພໍ່ໃຫຍ່? ອອກທີວີພຸ້ນພໍ່ໃຫຍ່. ອອກໂທລະທັດຊ່ອງ 7 ພຸ້ນພໍ່ໃຫຍ່. ໄປເບຣກນີ້ກໍຊວນກັນໄປນຳບໍ່ພໍ່ໃຫຍ່? ພາເຮົາໄປເບິ່ງປະຕູໄຊເດີ. ຮະ? ເພິ່ນຫົວຈະສະໝັກໄວ້ເນາະ ໄວ້ ເຈັບເນາະໄປ. ແລ້ວວ່າມາແລ້ວຫົວເລີຍ ພໍ່ໃຫຍ່ບໍ່ຫົວບໍ່ພໍ່ໃຫຍ່? ໂອ້ ພໍ່ໃຫຍ່ບໍ່ຫົວເດ້ພໍ່ໃຫຍ່. ພໍ່ໃຫຍ່ອົດ ຄົນໃຈແຂງໃດພໍ່ໃຫຍ່ໃດ. ເອົາຊ່ອງ 7 ຜູ້ອອກ. ເອົາຊ່ອງ 7 ຈະກໍໄດ້ເມຍແຕ່ໄທພຸ້ນແຫຼະ. ຮະ? ໄມ່ໄດ້ແລ້ວ ເພິ່ນມີຈະເອົາຄົນໄທ. ເອົາເນາະ. ເອື້ອຍໄປບໍ່ ໄປວຽງເອື້ອຍ? ພໍ່ໃຫຍ່ເພິ່ນຊິໄປນຳມື້ອື່ນມື້ຮືນີ້. ໄປບໍ່? ເຮົາກໍຊິໄປນະ. ເຮົາກໍໄປຄືກັນເຮົານະ. ໄປບໍ່ເອີຍ? ເຮົາກໍຊິໄປນະ. ຊິໃຫ້ຜູ້ເພິ່ນພາໄປ ຊິໃຫ້ເພິ່ນພາໄປຫຼິ້ນປະຕູໄຊພໍ່ໃຫຍ່ ໃຫ້ພໍ່ໃຫຍ່ໄປຖ່າຍຮູບໃນນັ້ນ ລົງເຟສລົງລາຍອີກໃນນັ້ນນີ້. ໄປເນາະ. ຕຽມເຄື່ອງນຸ່ງຂອງຖືແຫຼະ ໄປປ່ຽນນັ້ນແຫຼະ ຈັກສອງສາມຊຸດນັ້ນແຫຼະ. ໄປເວງໄດ້ ເຮົາໄປທ່ຽວເວງໄດ້ບັດນີ້. ໄປດູເມືອງ. ລູກນີ້ຊິເອົາໄປນຳບໍ່ພໍ່ໃຫຍ່? ຮະ? ຊິເອົາໄປນຳບໍ່ລູກນີ້ບໍ່? ບໍ່ແລ້ວ ໃຫ້ເມືອນຳແມ່ເຖົ້າ. ໂອ້ ມັນຍາກເນາະ. ມາແຕ່ວຽງເພິ່ນຈັ່ງຊິເມືອເອົາ. ໂອ້ ໂອ້ ມັນຍາກ ພໍ່ໃຫຍ່ ໄປວຽກເນາະ. ມັນໄປ ມັນເດັກນ້ອຍ ມັນຍຸງຍັງໆນະ. ແມ່ນໆ ມັນເປັນແຫຼະ ຈັກໜ້ອຍເຂົາປວດຂີ້ປວດຍ່ຽວເນາະພໍ່ໃຫຍ່ເນາະ. ນັ້ນນະກໍໄຄຢູ່ດອກ. ໄປບັດເຈັບທ້ອງປວດຂີ້ປວດຍ່ຽວ ຄາລົດຄາລາງບັດຍາກອີກຈັກໜ້ອຍ. ເມືອນຳຂ້ອຍ ເຂົ້າໃຈຢູ່ຊະເນາະ. ເມືອບໍ່ນຳອ້າຍ ເມືອບໍ່ ມາຢູ່ນຳອ້າຍບໍ່? ມາກັບຜູ້ຊາຍ. ຮູ້ຈັກເລີຍ ບໍ່ເມືອໃດ. ຈັກປີລະແມ່ໃຫຍ່ນະ? 3 ປີນີ້. ໂອ້ ຜູ້ໄທຄືກັນເນາະ. ແຕ່ແມ່ມັນນີ້ລະຄົນ ເອົ້າ ພໍ່ມັນຜູ້ໄທເລີຍ. ມານັ່ງພີ້ເອື້ອຍ ພໍ່ ຈະຊິຍົວະໃຫ້ເອື້ອຍມານັ່ງ. ບໍ່ເອື້ອຍ ເຮັດໃດຊິຍົວະເຈົ້າມານັ່ງໄວ້ໄດ້. ອັນນີ້ແຫຼະເຂົາວ່າແມ່ພະລັງ ພໍ່ແກ້ວ. ພໍ່ແກ້ວ ແມ່ພະລັງ. ຮະ ບັດລູກບໍ່ເຫັນອາຍເນາະພໍ່ໃຫຍ່ເນາະ. ຮະ ມັນຊິອາຍພຽງ ຢູ່ນຳພໍ່ເນາະລູກ. ແມ່ເພິ່ນອາຍ ໄວພຽງ. ເຂົາວ່າ ໂອ້ ຕູ້ກ້ອນເອົາເມຍໄດ້ລູກໄວອີ່ຫຼີວ່າ. ຊົມລາວເວົ້າອີ່ຫຼີ ແປດດອກເກົ້າດອກ ເອົາຄືນດຽວໄດ້ລູກຜູ້ໜຶ່ງ. ບໍ່ແປດດອກຈັ່ງໃດພໍ່ໃຫຍ່? ຢູ່ນີ້ກໍດອກໜຶ່ງແຫຼະພໍ່ໃຫຍ່ນີ້ ຫັ້ນໃນລົດນີ້ກໍດອກໜຶ່ງອີກຫັ້ນ ຫັ້ນແຕ່ພຸ້ນອີກ ຫັ້ນ ລັກສາວໃຜຮັກແລ້ວຫັ້ນພໍ່ໃຫຍ່. ລັກສາວໃຜເຈົ້າຮັກແລ້ວນະ. ເອົາແລ້ວ ເອີ ຮັກແລ້ວ ລົມເນາະ ຕ້ອງໄດ້ເຫຼັກຕະປູຄົນ ກີ້ນີ້ນະ ມັນຫັກ ກີ້ນີ້. ນັ້ນແຫຼະຈັ່ງວ່າ ອັນນີ້ລະວ່າໄປເຮືອນຕ່ຳນີ້ລະວ່າ. ຢ່າມາດອກ ມາງິ້ວນະກໍຂຶ້ນແລ້ວບາດນີ້ພໍ່ໃຫຍ່ເພິ່ນ. ຊິຂຶ້ນແລ້ວບາດນີ້ ຈ້າງເຂົາມາຂຶ້ນແລ້ວນີ້ ໃຫ້ເພິ່ນແກະແລ້ວບາດນີ້. ບໍ່ໄດ້ຊິປ່ຽນ ແກະແລ້ວກໍຊິໃສ່ລາວ ນີ້ເດ້ນີ້ ໃຫ້ເພິ່ນແກະແລ້ວບາດນີ້. ຈ້າງເຂົາມາຂຶ້ນໃຫ້ແລ້ວ ບໍ່ເອົາດອກ ຕົວເອງນະ ມັນງອນກໍເປັນຮ້ອຍເປັນພັນແຫຼະ. ຊິແກະແລ້ວຊິໃຫ້ແມ່ເຖົ້າເອົາເມືອ ຄັນໄດ້ ໂອ້ ຄັນບໍ່ໄດ້ເອົາເມືອກໍຊິຍັດໂຕນີ້ ພໍ່ແກະແລ້ວໂຕນີ້ ໂຕນັ້ນແຫຼະເນາະແກະ. ແລ້ວມັນ ພໍ່ໃຫຍ່ເອີຍ ຢູ່ນຳລູກນຳເຕົ້າ ບໍ່ແມ່ນຜູ້ຄົນມາຄືເນາະ. ບຸນມາພາມີເດ້ພໍ່ໃຫຍ່ເພິ່ນນີ້ເດ້. ໝໍນີ້ ຫັ້ນ ໄຖນາລະ ມັນບໍ່ ຄັນເບິ່ງປະເພດນີ້ ອີນີ້ໄຄກວ່າໝໍນີ້ ມັນຮູ້ຈັກກວ່າໃດ໋. ໝໍນີ້ບໍ່ປານໃດ ໝໍນີ້. ຄັນອີນີ້ນັ້ນຮູ້ຈັກ. ຖາມເບິ່ງດູ ຊິເມືອນຳບໍ່ ເວົ້ານີ້ ຖາມເບິ່ງ ໝໍຜູ້ຊາຍ ເມືອບໍ່ ເມືອນຳຂ້ອຍ. ໂອ້ ບໍ່ເມືອ ມີເມືອອີກ ເຂົາກໍຢູ່ນຳພໍ່ນຳແມ່ເຂົາແລ້ວເນາະພໍ່ໃຫຍ່. ເຂົາກໍຢູ່ນຳພໍ່ໃຫຍ່ພຸ້ນແລ້ວ ເວົ້າ. ມີແຕ່ວ່າຊິຊວນເມືອຢ່າງດຽວເນາະ. ສາວນົກມີແຕ່ຢາກໃຫ້ເມືອນຳ. ໂອ້ ໃບມະຂາມນ້ອຍ ຊ່ຳນີ້ນີ້ ຊ່ຳນີ້ໃຫຍ່ເປັນສາວບໍ່ຮູ້ໃດ໋. ອັນນີ້ນີ້ຍັງອັນນັ້ນຢູ່ດອກ. ແນວນັ້ນບໍ່ພໍ່? ບໍ່ຮູ້ວ່າຜູ້ໃດ ອັນນີ້ກໍພໍ່ໂລດແລ້ວນີ້. ຊ່ຳນີ້ນັ້ນໃດ໋. ແມ່ນແຫຼະ. ບໍ່ມີດອກວ່າຊິວ່າອັນອື່ນ ແມ່ນໂລດແລ້ວນີ້ ຊ່ຳນີ້ນະ. ມັນຕິດ ພາເຮີ້ຍ ແລ້ວກໍປະຕູ ເບິ່ງລູກ ບໍ່ແມ່ນວ່າອັນນັ້ນໄດ໋ນີ້. ຍັງແຕ່ມັນບໍ່ໃຫຍ່ເປັນຊາວວ່າຊັ້ນ ໃຊ້ພໍ່ມຶງກໍຊີ້ປັບໃສ່ໂລດແຫຼະ. ມັກສົ້ມເນາະ. ໃຫ້ເຊົ້ານີ້ກິນສົ້ມ. ເອົ້າ ກິນໄດ້ແມ່ ແມ່ເຖົ້າ ກິນແລ້ວນະ. ຂ້ອຍນະບໍ່ກິນ. ກິນແລ້ວແຕ່ເຊົ້ານີ້ກໍ ກິນແຕ່ເຊົ້ານີ້ພຸ້ນແຫຼະເນາະ. ກິນລະ ກິນຈ້ຳນ້ຳຕານນີ້. ຕ້ອງໃສ່ນ້ຳຕານນີ້ຄັກໃນແຈ່ວນີ້. ເປັນແຈ່ວຫວານ. ຢາກຢູ່ ຂ້ອຍຫາກມັນທ້ອງບໍ່ດີ ກິນແລ້ວມັນຢາກເອົາໂລດ. ແມ່ມັນໄປ ອັນນັ້ນນັ້ນ ອັນເຊົ້າອັນນັ້ນນັ້ນ. ມື້ເຊົ້າມາແລ້ວຂ້ອຍໂທໄປບັດນີ້. ເຊົ້າວ່າຢາກອັນຕົວນີ້ນັ້ນ. ໂທໄປແລ້ວບໍ່ຮັບ. ບັດນີ້ສາຍອອກມາປະມານຫວ່າງ 8-9 ໂມງບັດນີ້ ລູກມັນໂທກັບບັດນີ້. ໂທກັບມາເພິ່ນ ອັນ ແລະແມ່ໂຕໃດນາງວະ? ແມ່ເຮົານະໄປໂຮງໝໍ. ເອົາໄປແນວໃດ? ເອົາລາວເຈັບແຮງວານນີ້ເລີຍ ເອົາໄປໂຮງໝໍເລີຍ. ແລ້ວອັນບໍ່ມາກະຢ່າເດີ ມັນວ່າ. ບໍ່ ໄປຜ່າຕັດແລ້ວ ມັນວ່າ. ແມ່ເຮົານັ້ນບໍ່ມາກະຢ່າ ຢ່ານະ ວ່າຊັ້ນນະ. ກໍເລີຍຢ່າ. ລົມມັນແຮງແລ້ວຈັ່ງໄດ້ຕິດຕໍ່ມາ. ບໍ່ ມັນແຮງເລີຍ ເອົາໄປໂຮງໝໍນະ ໄປຜ່າຕັດເລີຍ. ໂຮງໝໍ 109 ຢູ່ພຸ້ນແຫຼະ. 103 ຕິ? ຫຼືວ່ານັ້ນບໍ່ຈັກແລ້ວ ຈັ່ງວ່າ ຂອງມັນໂທມາວ່າ ເອົາໄປໂຮງໝໍແລ້ວ ມັນວ່າ. ໄປແລ້ວກະຢ່າລະເອີຍວ່າ. ເຈົ້າວ່າກິນຄັກກິນແນ່ເດ້ເນາະ. ແຕ່ຍັງອັນ ເຮົາຊິໄປນີ້ນະ ຍັງສອງບ່ອນ. ໄປຍ້າຍຜີເຮືອນຫັ້ນ ຍ້າຍອັນນັ້ນບ່ອນອັນນັ້ນນະ. ອ້າວ ມີໄດ້ບໍ່? ໄປຍ້າຍຜີເຮືອນບໍ່? ກົກນີ້ກໍມີໄດ້ບໍ່? ກັບອັນໄປປົວອັນ ໄດ້ເຮືອນເຄາະນີ້ ໝໍ ແຕ່ບ້ານເຂົາເຂດຍ້າຍ ເຄາະນີ້ປູກ ວຽກເລີກເຂົາຈະກິນເມັງ ຈະກິນເລີກກໍໄປຂໍນຳຂ້ອຍ. ຂໍນຳເຈົ້າ. ດົກຢູ່ບໍ່ປີນີ້? ດົກ. ມັນບໍ່ນັ້ນ ອັນນີ້ໄປກິນໝາກມ່ວງມັນຂິວ. ສະບາຍ. ແມ່ມັນກໍມັກແທ້ໃດ໋ ມັນເອົາລົງມາຊິກິນເດ້ ອັນນີ້ລະມັນຢານີ້ ໝູ່ເຈົ້າມັນອອກໄປແລ້ວມັນກໍຕອກແລ້ວແຫຼະນີ້ ມັນນ້ອຍນັ້ນ ມັນເຫັນມັນຂຶ້ນມາຕຽບນີ້ ແມ່ມັນມັກເປັນຫຍັງ. ມີໃຫ້ບໍ່ເນາະ ເອົາມື ໃຫ້ນັ້ນແຫຼະ ຢູ່ນຳນາຍມັນ ແມ່ນບໍ່? ແມ່ບໍ່ໄດ້ລ້ຽງ ແມ່ມັນເຮັດການແຕ່ເມືອງເວລາພຸ້ນ ຢູ່ນຳນາຍມັນ ເຮັດ ເພິ່ນເຮັດງານ ເພິ່ນຢູ່ເວລາ ເກັບກູ້ລະເບີດບໍ່? ອໍ ເຈົ້າເກັບ ອໍ ໄປ ເຮັດກິນ ເຮັດກິນຢູ່ເຮືອນໂຄ ຂາດເພີພຸ້ນເນາະ ເນາະ ເພິ່ນຍ່າງນຳເວົ້ານຳ ພໍ່ແມ່ພີ່ນ້ອງເອີຍ ບໍ່ແລກໍນຳບໍ່ທັນເມື່ອກີ້ນີ້. ເພິ່ນມາກໍມາ ເພິ່ນກໍມີທີ່ເພິ່ນ. ເຮີ້ຍ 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 ໄກ່ ໄກ່ ໄກ່ເຂົ້າ ໄກ່ເຂົ້າ ໄກ່ຕອດເຂົ້າ ໄກ່ຕອດເຂົ້ານັ້ນນະ ໄປໄລ່ ໄປໄລ່ ໄກ່ຕອດ ເມຈົ່ມແລ້ວບັດນີ້ ໄກ່ຕອດກໍວ່າຕອດເຂົ້າ. ຈັບເອົາແດ່ ໂຕມັນຕອດນັ້ນ. ເອົາແລ້ວ ເຮັດແນວໃດພໍ່ໃຫຍ່ ຈັບເຮັດ ຕົ້ມແລ້ວ ເອົາແລ້ວ ຊິບໍ່ໄດ້ເມືອແລ້ວບໍ່ບັດນີ້ເນາະ ຊິໄດ້ຊີມເບິ່ງໄກ່ຕອດເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ແລງນີ້ກໍຊິໄດ້ຈັບເອົາສາມສີ່ໂຕພຸ້ນໃດ໋. ຈັບໄວ້ບໍ່? ຈັບເປັນໃຫ້ລູກຊາຍແດ່ ບ່ອນເຮົາໄປອັນ ອັນນັ້ນແຫຼະ ໄປບຸນມື້ນັ້ນເດ້. ຢາກໄດ້ເມື່ອອັນ ຕຸ້ມ ລູກເພິ່ນນະໄດ້ແລ້ວ ຍັງ ວ່າຊິໄດ້ເດືອນ 5 ຈົນເດືອນ 6 ກໍຊິເບິດອີກ. ຍັງບໍ່ໄດ້ ຍັງວ່າ ໂອ້ຍ ມັນຊາດ ແລ້ວຈັກມາຂໍໄກ່ນຳ ມັນຊິເອົາເມືອຕົ້ມກິນຢູ່ພຸ້ນ. ອ້າວ ຫາເລີ່ມມື້ອື່ນເຮັດຄວັນເດ້ຊະເນາະ ໄປຈັບບໍ່ຊະ ມື້ອື່ນເຮັດຄວັນເດ້ຊະ. ຈັບຫັ້ນແຫຼ້ວ ຈັບເທິງເຮັດຄວັນກໍເທິງອັນນັ້ນແຫຼະ. ເຮັດຄວັນຢູ່ໃສພໍ່ໃຫຍ່? ໂອ້ຍ ຜູກແຂນໃຫ້ແມ່ເຖົ້ານີ້ ໄກ່ນ້ອຍຈັກໂຕຈັກໃດຊິຊື່ດອກ. ຢູ່ນີ້ບໍ່? ມື້ອື່ນນີ້ ໂອ້ຍ ຢ່າລືມໂທຫາເດີພໍ່ໃຫຍ່ເອີຍ ແຕ່ເຊົ້າບໍ່? ໂອ້ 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 ຊິມາອີກເດີ ເພິ່ນນັ້ນ ເດີ ຜູກແຂນແລ້ວເພິ່ນຊິເມືອມື້ອື່ນນັ້ນ. ຄັນມັນທັນ ຄັນບໍ່ທັນແລ້ວກໍແມ່ນມື້ຮື. ຄັນມັນສວາຍກໍດີ ມັນຊິບໍ່ທັນລົດເຂົາ. ຜູກແຕ່ເຊົ້າທັນຢູ່ດອກພໍ່ໃຫຍ່ ລົດເຂົາອອກກໍ 7-8 ໂມງ ລົດເຂົາອອກ 7-8 ໂມງ. ຈັກແລ້ວ ລົດກໍເຂົາ ແມ່ນບໍ່ ຄືວ່າອອກແຕ່ເຊົ້າແທ້ດຽວນີ້ເນາະພໍ່ໃຫຍ່ເນາະ. ອັນຊິໄປບອກເຂົາໄວ້. ບອກກັນຜູ້ລົດນັ້ນ. ເອີ ຫາເບີຫາຫຍັງເຂົາໄວ້ພໍ່ໃຫຍ່.